买产品 ຊື້ຂອງກິນເນາະ ນີ້ເນາະ ຂອງກິນແບບຂະໜົມ ຂອງກິນຫຼິ້ນເນາະ. 第二部分 ຕອນທີສອງ 字义 ຄຳສັບ. ໜຶ່ງ 面包 ເຂົ້າຈີ່. ສອງ 卖 ຂາຍ. ສາມ 毛 毛 ຫົວໜ່ວຍຂອງຈີນ ຄຳນີ້ມັກໃຊ້ໃນພາສາເວົ້າ. ສີ່ 可乐 ໂຄກ ນ້ຳອັດລົມ. ຫ້າ 瓶 ແກ້ວ ຫຼືວ່າກວດເນາະ. ຫົກ 牛奶 ນົມງົວ. ເຈັດ 特价 ລາຄາພິເສດ. ແປດ 袋 ຖົງ. ເກົ້າ 这 ນີ້. 10 找 ທອນ ທອນເງິນ. 课文二 ບົດຮຽນທີສອງ. ມາກກຳລັງຊື້ອາຫານທີ່ຮ້ານຄ້າ. 马克，你好，面包怎么卖？售货员，九毛一个，你要几个？马克，两个吧，可乐多少钱一瓶？售货员，2块5。马克，我要三瓶。售货员，你要牛奶吗？今天牛奶特价。马克，多少钱？售货员，5块钱三袋。马克，我要三袋，一共多少钱？售货员，14块3。马克，给你钱。售货员，这是50块，找您35块7。 ມາເບິ່ງຂໍ້ສັງເກດເນາະ 注释. ໜຶ່ງ 数量词组 ວະລີບອກຈຳນວນ. ຄຳນາມແຕ່ລະຄຳໃນພາສາຈີນຈະມີລັກສະນະນາມທີ່ຕ່າງກັນຄືກັບໃນພາສາລາວ, ແຕ່ການສະແດງຈຳນວນຂອງສິ່ງຂອງຕ່າງໆໃນພາສາຈີນຈະມີການຮຽງລຳດັບຄຳທີ່ແຕກຕ່າງກັບພາສາລາວ, ກໍຄືໃນພາສາຈີນຈະຕ້ອງວາງວະລີບອກຈຳນວນໄວ້ໜ້າຄຳນາມ ດັ່ງໂຄງສ້າງຈຳນວນບວກລັກສະນະນາມບວກຄຳນາມ. ຈຳນວນເນາະ ຈຳນວນເນາະ ມາເບິ່ງຈຳນວນ ແລະ ລັກສະນະນາມ ແລະ ກະຄຳນາມເນາະ. 一 ແມ່ນຈຳນວນເນາະ, 斤 ແມ່ນລັກສະນະນາມ, ຄຳນາມແມ່ນ 苹果. ເຮົາມາເບິ່ງເນາະ, 一斤苹果 1 ຈິນໝາກແອັບເປິນ, 三个面包 ເຂົ້າຈີ່ສາມກ້ອນເນາະ, 四瓶可乐 ໂຄກສີ່ກວດ, 五袋牛奶 ຫ້າຖົງນົມງົວ. ບາດນີ້ຂໍ້ສອງເນາະ, 给找双宾语 给找 给 ບວກ 双宾语 给 ຫຼື 找 ບວກຕົວປະກອບຄົນ ບວກຕົວປະກອບສິ່ງຂອງ. ຄຳກຳມະ 给 ແລະ 找 ສາມາດມີຕົວປະກອບຕາມຫຼັງໄດ້ສອງໂຕ, ໂດຍຕົວປະກອບໂຕທຳອິດຈະເປັນຄົນ, ຕົວປະກອບໂຕທີສອງເປັນສິ່ງຂອງ. ຕົວຢ່າງເຊັ່ນ ຕົວຕັ້ງເນາະ, ຕົວຕັ້ງນີ້ເນາະ, 我 ແລ້ວກໍ 给 ຕົວປະກອບແມ່ນຄົນ, ຕົວປະກອບສິ່ງຂອງແມ່ນ 100块. ເຮົາມາອ່ານເນາະ, 我给你100块 ຂ້ອຍໃຫ້ເງິນເຈົ້າ 100 ຢວນ. ມາເບິ່ງຕົວທີສອງເນາະ, ຕົວທີສອງເນາະ, ຕົວຕັ້ງ 找 我找你35块钱 我找你35块7 ຂ້ອຍທອນເງິນໃຫ້ເຈົ້າ 35 ໄຂວ 7 7 ນີ້ແມ່ນ 7 ເມົາເນາະ. ມາເບິ່ງອີກການຝຶກຮູບປະໂຫຍກເນາະ. ໜຶ່ງ 蘋果多少钱一斤? ໝາກແອັບເປິນ 1 ຈິນລາຄາເທົ່າໃດ? ແລ້ວກໍມີຮູບເນາະ, ມີຮູບ ແລ້ວກໍມີຈຸດທາງໜ້າເນາະ ແລ້ວກໍຈຸດທາງຫຼັງ 多少钱. ເຮົາກໍສາມາດເວົ້າ ມາເອົາຮູບພາບນີ້ມາໃສ່ເນາະ, 牛奶一袋多少钱? ແລ້ວກໍ 可乐一瓶多少钱? ຫຼືວ່າ 面包多少钱一个? 可乐多少钱一瓶?牛奶多少錢一袋？